ສະບາຍດີອ້າຍນ້ອງໝົດທຸກຄົນເນາະ. ມື້ນີ້ເຮົາຈະມາແບ່ງປັນຄວາມຮູ້ກ່ຽວກັບໃນການໃຊ້ Excel ຄິດໄລ່ຄະແນນສະເລ່ຍ ແລ້ວກະຈັດເກຣດ ແລ້ວກະຈັດປະເພດພວກ ຫຼືວ່າຄິດໄລ່ຄະແນນສະເລ່ຍເນາະ. ເລີ່ມຕົ້ນແມ່ນຄິດໄລ່ຄະແນນສະເລ່ຍເນາະ. ແລ້ວຫຼັງຈາກນັ້ນເຮົາຈະມາຄິດໄລ່ຕາມທີ່ເງື່ອນໄຂທີ່ໄດ້ກຳນົດໄວ້. ແລ້ວເຮົາຈະໄປເບິ່ງພ້ອມກັນເລີຍເນາະ. ກ່ອນອື່ນໝົດນີ້ເຮົາຈະຕ້ອງສ້າງຕາຕະລາງກ່ອນເນາະ, ຕາຕະລາງທີ່ວ່າຕາມຫົວຂໍ້ທີ່ເຮົາໄດ້ກຳນົດໄວ້ນີ້ເນາະ, ຄືຈະຈັດອັນດັບທີ່ເນາະ ຂອງແຕ່ລະຄົນ ແລ້ວກະເພດເນາະ. ບາດນີ້ເຮົາຈະມາຄິດໄລ່ໂຕອັນທີ່ວ່າເພດຍິງຈັກຄົນ ເພດຊາຍມີຈັກຄົນອີກເນາະ, ແລ້ວກໍຊື່ເນາະ ແລ້ວກະຊື່ວິຊາຢູ່ນີ້ເນາະ, ຊື່ວິຊາຮຽນເນາະ ແລ້ວກໍຄະແນນສະເລ່ຍ ເກຣດເນາະ. ອັນນີ້ເຮົາຈະຄິດໄລ່ຕົວວ່າຜ່ານບໍ່ຜ່ານເນາະ, ແລ້ວກໍຈັດປະເພດເນາະ, ຈັດປະເພດເຮົາຈະຄິດໄລ່ຕາມຕາຕະລາງຢູ່ລຸ່ມນີ້ເນາະ, ແລ້ວກໍອັດຕາດອກເບ້ຍ, ອັດຕາດອກເບ້ຍເປັນເປີເຊັນເນາະ, ແລ້ວກໍອັດຕາເບ້ຍລ້ຽງ ແລ້ວກໍເງື່ອນໄຂເນາະ, ຕາມເງື່ອນໄຂທີ່ວ່ານຳສົ່ງຫຼືບໍ່ນຳສົ່ງ ຫຼືວ່າລົງທະບຽນໃໝ່ເນາະ, ຕາມຕາຕະລາງທີ່ລັດຖະບານກຳນົດໄວ້. ສະນັ້ນກ່ອນອື່ນໝົດເຮົາຈະມາຄິດໄລ່ໂຕຄະແນນສະເລ່ຍກ່ອນເນາະ ວ່າຊິຄິດໄລ່ໃສ່ສູດໃດ ເປັນໄປແນວໃດເນາະ. ໜຶ່ງ ແມ່ນເຮົາຈະມາຄິດໄລ່ໃສ່ສູດໂຕນີ້ເນາະ, ໄປເບິ່ງນຳກັນເລີຍເນາະ. ເຮົາຈະເທົ່າກັບເນາະ, ໃສ່ເຄື່ອງໝາຍເທົ່າກັບກ່ອນ ແລ້ວກໍໃສ່ສູດ average ເນາະ, average ນີ້ double click ສອງເທື່ອເນາະ ດຶງອອກມາ. ຫຼັງຈາກ double click ສອງເທື່ອອອກມາແລ້ວ ເຮົາຈະໄປລາກໃສ່ຄະແນນຂອງອັນດັບທີໜຶ່ງນີ້ ຂອງເທົ່າອັນດັບທີໜຶ່ງນີ້ ແລ້ວລາກຄະແນນທີ່ທັງໝົດເລີຍເນາະ, ລາກທັງໝົດເລີຍ ຈົນຮອດວິຊາສຸດທ້າຍເນາະ, ແລ້ວກໍອັດວົງເລັບໃສ່. ຫຼັງຈາກອັດວົງເລັບໃສ່ແລ້ວກໍ enter ເລີຍເນາະ, ຈະໄດ້ຄະແນນສະເລ່ຍຂອງທ້າວຄຳພູເງິນນີ້ເນາະ. ຫຼັງຈາກນັ້ນເຈົ້າຢາກໄດ້ຜູ້ທີສອງ ເຈົ້າກໍບໍ່ຕ້ອງໄປໃສ່ສູດເກົ່າເລີຍເນາະ, ກໍລາກລົງມາເລີຍ, ລາກແຕ່ເທິງລົງລຸ່ມນີ້ຈົນສຸດທ້າຍນີ້ ແລ້ວມັນຈະຄິດໄລ່ໂອໂຕເມຕິກໃຫ້ເຈົ້າເລີຍເນາະ, ຄິດໄລ່ໂອໂຕເມຕິກເລີຍ. ແຕ່ວ່າບາງກໍລະນີມັນກໍບໍ່ຄິດໄລ່ໂອໂຕເມຕິກເນາະ. ແລ້ວກໍເຮົາມາຈັດເກຣດເນາະ, ຈັດເກຣດໄວ້ ເກຣດຄື A B ບວກ B ບໍ່ ຈັ່ງຊີ້ເນາະ. ເຮົາຈະມາຈັດຕາມຕາຕະລາງຢູ່ລຸ່ມນີ້ເນາະ. ເຮົາຈະມາໃສ່ສູດໂຕນີ້ ຄືວ່າເຮົາຈະມາໃສ່ຕີເທົ່າກັບໃສ່ເນາະ, ເທົ່າກັບ ແລ້ວກໍໃສ່ສູດ if ເນາະ, if ເຮົາຈະມາຕິກໃສ່ຄະແນນສະເລ່ຍນີ້, ຖ້າວ່າເນາະ ຄະແນນສະເລ່ຍນີ້ A ນີ້ມັນໃຫຍ່ກວ່າ ຫຼື ເທົ່າກັບ 9 ມັນຈະໃສ່ເຄື່ອງໝາຍໃຫຍ່ກວ່າ ແລ້ວກໍເທົ່າກັບ 9 ແລ້ວກໍຈຸດ ເປີດວົງຢືນ ແລ້ວກໍຂຽນ A ໃສ່ເນາະ ແລ້ວກໍຈຸດຄືເກົ່າ ແລ້ວກໍໄປຕົວໃໝ່ເນາະ. ໃສ່ຕົວນີ້ ຕົວຕໍ່ໄປນີ້ແມ່ນ ໃສ່ວົງເລັບຮຽບຮ້ອຍແລ້ວ ເຮົາ Enter ລົງໄປເນາະ ຄລິກ Enter ແລ້ວມັນຈະອອກຕົວເກົ່າເລີຍນະ ຈະໃສ່ວ່າ A ເນາະ ໃຫຍ່ກວ່າ ຫຼື ເທົ່າກັບເນາະ. ຊັ້ນເຮົາໄດ້ສູດຕົວນີ້ເຂົ້າມາແລ້ວ ເຮົາຈະລາກມາລົງ ມັນຈະກິນໄລ່ໂອໂຕເມຕິກໃຫ້ເຮົາເລີຍເນາະ ມັນຈະໄດ້ຄະແນນເກຣດໂອໂຕເມຕິກໃຫ້ເຮົາເລີຍ. ໂຕຜ່ານ ຫຼື ບໍ່ຜ່ານນີ້ ເຮົາຈະມາຈັດວ່າ ຄືເຮົາຈະມາໃສ່ເອງເລີຍກໍໄດ້ເນາະ ແຕ່ວ່າເຮົາຈະໃຊ້ສູດຈັກໜ້ອຍ ກໍເທົ່າກັບ ໃຊ້ສູດ if ຄືເກົ່າເນາະ if ເນາະ ໂຕຄະແນນສະເລ່ຍນີ້ ເຮົາຈະອີງຕາມ ທຸກຢ່າງເຮົາຈະອີງຕາມຄະແນນສະເລ່ຍເນາະ ຄະແນນສະເລ່ຍນີ້ໃຫຍ່ກວ່າ ສົມມຸດໃຫຍ່ກວ່າຫົກເນາະ ໃຫຍ່ກວ່າຫົກ ເຮົາຈະຈຸດໃສ່ ເຮົາຈະໃສ່ວ່າຜ່ານເນາະ ກໍຂຽນໃສ່ວ່າຜ່ານ ແລ້ວກໍອັດວົງຢືນໃສ່ ແລ້ວກໍໃສ່ if ຄືເກົ່າ ຖ້າວ່າໂຕນີ້ເນາະ ມັນນ້ອຍກວ່າຫົກຊະເນາະ ຖ້າວ່າມັນນ້ອຍກວ່າຫົກ ເຮົາຈະເປີດຈຸດ ແລ້ວກໍເປີດວົງຢືນ ແລ້ວກໍຂຽນພາສາລາວໃສ່ວ່າ ບໍ່ຜ່ານເນາະ ບໍ່ຜ່ານ ແລ້ວກໍອັດວົງຢືນ ແລ້ວມັນຈະມີສອງໂຕເນາະ ເຮົາຈະອັດວົງເລັບສອງຊັ້ນເນາະ ແລ້ວກໍ Enter ຫຼັງຈາກນັ້ນເຮົາກໍລາກລົງມາເລີຍ. ເຫັນບໍ່? ບໍ່ຜ່ານນີ້ມີສອງຄົນເນາະ. ສອງຄົນ ເຫຼືອນັ້ນແມ່ນຜ່ານໝົດເນາະ. ຕົວຕໍ່ໄປແມ່ນການຈັດປະເພດເນາະ. ຈັດປະເພດນີ້ເຮົາຈະອີງຕາມຕາລາງຢູ່ລຸ່ມນີ້ເນາະ. ເຮົາຈະອີງຕາມຕາລາງຢູ່ລຸ່ມນີ້ ແຕ່ເຮົາຈະໄປໃສ່ສູດຄືກັນເນາະ. ໄປເບິ່ງນຳກັນເລີຍເນາະ. ເຮົາຈະໄປເບິ່ງນຳກັນເລີຍ ຄືເຮົາຈະໃຊ້ສູດນີ້ເນາະ. ເຮົາກໍຈະໃສ່ເຄື່ອງໝາຍເທົ່າກັບກ່ອນ ເຮົາຈະໃສ່ເຄື່ອງໝາຍເທົ່າກັບຄືເກົ່າເນາະ. ແລ້ວກໍເຮົາຈະໃຊ້ສູດ lookup ເນາະ lookup ນີ້ເນາະ. ແລ້ວກໍເຮົາຈະອີງຕາມຄະແນນສະເລ່ຍຄືເກົ່າເນາະ. ຖ້າຄະແນນສະເລ່ຍນີ້ ແລ້ວກໍຈຸດເນາະ ໃຫ້ຈຸດ. ຫຼັງຈາກຈຸດແລ້ວ ເຮົາຈະໄປລາກໃສ່ F4 ເນາະ ໄປກົດ F4 ແລ້ວມັນລັອກກຸນແຈແລ້ວເນາະ ແລ້ວເຮົາໄປຕິກໃສ່ຟາກນີ້ຄືກັນ ຕິກໃສ່ຟາກນີ້ ແລ້ວກໍໄປກົດ F4 ຄືກັນເນາະ. ຫຼັງຈາກນັ້ນກໍ Enter Enter ເນາະ ແລ້ວມັນກໍ Enter ໄດ້ແລ້ວ. ຫຼັງຈາກທີ່ໄປລັອກແລ້ວນີ້ ມັນຈະບໍ່ເຄື່ອນແລ້ວເນາະ ຕົວລຸ່ມນີ້ມັນຈະບໍ່ເຄື່ອນ ຄືເມື່ອກີ້ນີ້ແລ້ວ. ແລ້ວກໍລາກລົງມາເລີຍ ມັນຈະອອກອອໂຕເມຕິກໃຫ້ເຈົ້າ ມັນຈະໄດ້ອອໂຕເມຕິກເລີຍເນາະ. ແລ້ວຕົວນີ້ກໍຄືກັນເນາະ ຕົວນີ້ກໍໃຊ້ສູດແບບດຽວກັນເລີຍເນາະ ແຕ່ວ່າມັນຈະຢູ່ໃນຕາຕະລາງນີ້ ມັນຈະມີຖານທີ່ມັນແຕກຕ່າງກັນເນາະ ຄືເຮົາຈະໃຊ້ສູດຄືເກົ່າ ຄື VLOOKUP VLOOKUP ເນາະ ເຮົາຈະມາທຽບໃສ່ຄະແນນສະເລ່ຍຄືກັນເນາະ ຄືເກົ່າ ແລ້ວກໍຈຸດ ແລ້ວກໍມາລາກໃສ່ຕາຕະລາງທີ່ເກົ່ານີ້ ຕາຕະລາງນີ້ ແລ້ວກໍຕົວທີ່ເຮົາຕ້ອງການແມ່ນຢູ່ໃນ ຕົວນີ້ແມ່ນອັດຕາເບ້ຍລ້ຽງເປັນເປີເຊັນເນາະ ອັດຕາເບ້ຍລ້ຽງນີ້ມັນຢູ່ໃນແຖວຖັນທີສາມເນາະ ອັນນີ້ແມ່ນຖັນເນາະ ຢູ່ໃນຖັນທີສາມ ເຮົາກໍໃສ່ເລກສາມ ເຮົາກໍຈຸດ ຈຸດ ແລ້ວກໍໃສ່ເລກສາມໃສ່ເລີຍເນາະ ແລ້ວກໍ Enter ມັນຈະໄດ້ນີ້ຂຶ້ນມາ ແລ້ວເຈົ້າຈະໄປລາກ ເຈົ້າຈະລາກລົງມາເລີຍ ແຕ່ມັນກໍຄືຕົວເກົ່າ ຕົວຈັດປະເພດນີ້ຄືກັນ ຄັນວ່າເຈົ້າລາກລົງມາ ສົມມຸດເນາະ ລາກລົງມາມັນຈະໄດ້ແບບນີ້ເນາະ ແລ້ວເຈົ້າກໍໄປແປງຄືເກົ່າ ແຕ່ວ່າເຈົ້າແປງກ່ອນແລ້ວມັນກໍດີເນາະ ເຈົ້າກໍໄປກົດ F4 ຄືເກົ່າເນາະ F4 ແລ້ວກໍໄປຕິກໃສ່ຟາກນີ້ ກົດ F4 ຄືເກົ່າ ແລ້ວກໍ Enter ເລີຍເນາະ ແລ້ວກໍລາກລົງມາ ມັນຈະໄດ້ຕາມທີ່ເຈົ້າຕ້ອງການເນາະ. ຕົວຕໍ່ໄປເນາະ ຕົວຕໍ່ໄປແມ່ນອັນ ຄິດໄລ່ວ່າ ຈຳນວນແມ່ຍິງເນາະ ຈຳນວນນັກຮຽນຍິງເນາະ ມີຈັກຄົນເນາະ ເຮົາກໍຈະໄປໃສ່ສູດນີ້ ເທົ່າກັບເນາະ ແລ້ວກໍ count if ເນາະ ໃສ່ສູດ count if ເນາະ ມັນຈະເປັນລາກ ໃສ່ທັງໝົດເນາະ ຈຸດ ຈຸດເນາະ ແລ້ວກໍໃສ່ເປີດວົງຢືນເນາະ ແລ້ວກໍໄປຂຽນໃສ່ວ່າ ຕົວນີ້ມັນນັກຮຽນຍິງ ແຕ່ມັນໃສ່ ນ ເນາະ ນ ມີຈັກຄົນເນາະ ແລ້ວກໍໃຫ້ວົງຢືນ ເອົາວົງເລັບໃສ່ ແລ້ວກໍ enter ເນາະ ສະແດງວ່ານັກຮຽນຍິງນີ້ມີສີ່ຄົນເນາະ ນັກຮຽນຍິງມີສີ່ຄົນ ແລ້ວນັກຮຽນຊາຍນີ້ມີຈັກຄົນເນາະ ກໍໄປໃສ່ສູດດຽວກັນ ເຮົາໃຊ້ສູດນີ້ເພື່ອເປັນ ເຮົາຈະຄິດໄລ່ເປັນຈຳນວນຫຼາຍໆຄົນເນາະ ແຕ່ວ່າ ສອງ ສີ່ ຫ້າ ເຈັດ ແປດຄົນນີ້ ເຮົາບໍ່ຈຳເປັນໃຊ້ສູດກໍໄດ້ ແຕ່ວ່າເຮົາເພື່ອໃຊ້ວ່າເປັນໂຮງຮຽນທີ່ໃຫຍ່ໆ ເຮົາຈະຄິດໄລ່ຈຳນວນນັກຮຽນຫຼາຍໆຄົນເນາະ ເຮົາຈະໃຊ້ສູດຄືເກົ່ານີ້ ແລ້ວກໍລາກລົງມາ ແລ້ວກໍຈຸດເນາະ ຈຸດ ເປີດວົງຢືນ ແລ້ວກໍໄປຂຽນເປັນພາສາລາວວ່າ ຕົວ ທ ເນາະ ທ້າວໃສ່ ແລ້ວກໍອັດວົງຢືນຄືເກົ່າ ແລ້ວກໍອັດວົງເລັບ enter ຄືເກົ່າ. ໂອ້ຍ ຜິດພາດຕົວໃດວະ? ທ້າວເນາະ ນັກຮຽນຊາຍເປັນທ້າວເນາະ ຜິດພາດຕົວໃດເນາະ? ຕົວນີ້ໃສ່ count ເນາະ ເປັນ count if ເນາະ count if ເນາະ ຕ້ອງເປັນ count if ເນາະ ມັນຈຶ່ງຖືກຕ້ອງເນາະ ແລ້ວກໍ enter ມັນຈະໄດ້ນັກຮຽນຊາຍ. ເມື່ອກີ້ນີ້ໃຊ້ສູດຜິດເນາະ ຕ້ອງເປັນ count if ເນາະ. ນັກຮຽນທັງໝົດນີ້ເຈົ້າກໍໃສ່ສູດຕາມຜົນບວກເລີຍເນາະ. ກໍໃສ່ sum ກໍໄດ້ເນາະ. ລາກລົງມາ ແລ້ວກໍອັດວົງເລັບໃສ່ ແປດຄົນ. ໃນການແບ່ງປັນຄວາມຮູ້ຂອງເຮົາກໍຈະໝົດເທົ່ານີ້ເນາະ. ຫາກວ່າຜູ້ໃດມີຄວາມແບບວ່າບໍ່ເຂົ້າໃຈຕົວໃດນີ້